ເບິ່ງແລ້ວ, ຂ້າພະເຈົ້າເບິ່ງແລ້ວ, ຄ່າຄອງຊີບປັດຈຸບັນນີ້ ຄົນຄົນໜຶ່ງທີ່ເປັນຄົນໂສດ ຍັງບໍ່ທັນມີຄອບຄົວນີ້ນະ, ມື້ໜຶ່ງນີ້ ຄ່າໃຊ້ຈ່າຍນີ້ແມ່ນ 100,000 ກີບ, 30 ມື້ນີ້ກໍ 3 ລ້ານນັ້ນແຫຼະເນາະ. ຖ້າຄູ່ຜົວເມຍນີ້ ຄັນເປັນພະນັກງານລັດໝົດສອງຄົນນີ້ ມີລູກມີເຕົ້າ ເດັກນ້ອຍນ້ອຍໆນີ້ ຊິບໍ່ກຸ້ມກິນເລີຍແຫຼະ. ເຈົ້າ ຄຳປະສິດ ເທບວົງສາ ສະມາຊິກສະພາແຫ່ງຊາດເຂດທີ 16 ຂໍສະເໜີ ແລະ ແລກປ່ຽນຕໍ່ແຜນການປະຈຳປີ 2023 ແລະ ທິດທາງແຜນການປະຈຳປີ 2024. ໃນນີ້ ຂ້າພະເຈົ້າຂໍອະນຸຍາດແລກປ່ຽນບາງຂົງເຂດວຽກງານ. ໃນຂົງເຂດທີ 1 ຄືວ່າ ໃນຂົງເຂດວັດທະນະທຳ ແລະ ສັງຄົມ, ໂດຍສະເພາະແມ່ນບັນຫາເລື່ອງແຮງງານ. ແຮງງານປັດຈຸບັນນີ້ແມ່ນເຖິງຂັ້ນວິກິດແຮງ. ໃນບັນດາຮ້ານຄ້າຕ່າງໆນີ້ ທົ່ວປະເທດນີ້ ພວກເຮົາຂາດແຮງງານ. ໃນທຸລະກິດ SME ນີ້ແມ່ນຂາດແຮງງານຫຼາຍ. ໂຕນີ້ໜ້າເປັນຫ່ວງຫຼາຍ. ສ່ວນຫຼາຍແຮງງານເຮົານີ້ ທີ່ເຂົ້າໃນເຮັດວຽກໃນຮ້ານຄ້າຕ່າງໆນີ້ ສ່ວນຫຼາຍແມ່ນຈົບມາໃໝ່, ຈົບມັດທະຍົມ ມ.7 ເຊິ່ງບໍ່ມີປະສົບການຫຍັງເລີຍ, ເຮັດໃຫ້ບາງຮ້ານນີ້ ທົ່ວປະເທດນີ້ໄດ້ປິດຕົວລົງ. ຂ້າພະເຈົ້າໄດ້ແວ່ຢູ່ສະຫວັນນະເຂດກໍເຈີຄືກັນ, ປິດໝົດ ຮ້ານຄ້າຕ່າງໆ. ຮ້ານຄ້າທີ່ຢູ່ໄດ້ນີ້ແມ່ນສ່ວນຫຼາຍແມ່ນເຈົ້າຂອງເຮັດເອງ, ພີ່ນ້ອງເຮັດກັນເອງ. ໂຕນີ້ມັນສະທ້ອນເຖິງຫຼາຍປັດໄຈເນາະ. ອີກຢ່າງໜຶ່ງກໍຄືແຮງງານດັ່ງກ່າວນີ້ແມ່ນນັກຮຽນຈົບໃໝ່ນີ້ ເຂົາຫັນມາເຮັດວຽກໝົດ ເພື່ອຊ່ອຍພໍ່ຊ່ອຍແມ່ຫາເງິນ, ເລີຍເຮັດໃຫ້ຕົວເລກທີ່ເຂົາຈົບຈາກ ມ.7 ນີ້ເຂົ້າມາມະຫາໄລນີ້ ຕົວເລກຕົກລົງໜ້າຕົກໃຈ. ຈາກ 10,000 ກວ່າຄົນທີ່ສະໝັກເຂົ້າຮຽນມະຫາໄລນີ້ນະ ໃນປີນີ້ເຫຼືອມີແຕ່ 5,000. ອັນນີ້ບົ່ງບອກເຖິງວ່າເຂົາຈະບໍ່ເຫັນຄຸນຄ່າການສຶກສາແລ້ວ, ເຂົາຈະເຫັນວ່າການຢູ່ລອດເທົ່ານັ້ນ. ໂຕນີ້ພວກເຮົານີ້ກະຕ້ອງຫາວິທີຊ່ອຍກັນເພື່ອແກ້ບັນຫາໂຕນີ້. ຢູ່ໃນບົດລາຍງານນີ້ກະ ຂອງລັດຖະບານກະລາຍງານຄືກັນເນາະວ່າ ການຂາດແຄນແຮງງານນີ້ມັນກະເປັນບັນຫາໜຶ່ງ. ລັດຖະບານກະຫາວິທີແກ້ໄຂ ກະຄືຍົກຄ່າແຮງງານຂັ້ນຕ່ຳຫັ້ນ ເປັນຈາກ 1,300,000 ເປັນ 1,600,000 ຫັ້ນ ມັນກະເປັນວິທີອອກຢູ່ບໍ່ເນາະ? ເພາະວ່າເບິ່ງແລ້ວ, ຂ້າພະເຈົ້າເບິ່ງແລ້ວ, ຄ່າຄອງຊີບປັດຈຸບັນນີ້ ຄົນຄົນໜຶ່ງທີ່ເປັນຄົນໂສດ ຍັງບໍ່ທັນມີຄອບຄົວນີ້ນະ, ມື້ໜຶ່ງນີ້ ຄ່າໃຊ້ຈ່າຍນີ້ແມ່ນ 100,000 ກີບ, 30 ມື້ນີ້ກໍ 3 ລ້ານນັ້ນແຫຼະເນາະ. ຖ້າຄູ່ຜົວເມຍນີ້ ຄັນເປັນພະນັກງານລັດໝົດສອງຄົນນີ້ ມີລູກມີເຕົ້າ ເດັກນ້ອຍນ້ອຍໆນີ້ ຊິບໍ່ກຸ້ມກິນເລີຍແຫຼະ. ໂຕນີ້ແມ່ນໜ້າວິຕົກທີ່ສຸດ. ມັນມີວິທີອອກບໍ່ ທີ່ພວກເຮົາຕ້ອງ ຫຼັງຈາກໂມງການແລ້ວ ສາມາດເຮັດວຽກອື່ນທີ່ບໍ່ແມ່ນຄູ ຫຼືວ່ານາງພະຍາບານ ຫຼືວ່າວຽກໂຮງໝໍຫັ້ນ? ແມ່ນຢູ່ດອກ ລັດຖະບານວ່າ ຫຼັງຈາກໂມງການແລ້ວ ປູກຜັກປູກຫຍ້າ ລ້ຽງເປັດລ້ຽງໄກ່ ເພື່ອຊ່ວຍແກ້ໄຂຊີວິດເປັນຢູ່. ອັນນັ້ນແມ່ນຜູ້ທີ່ມີເງື່ອນໄຂ ມີດິນມີດອນຕອນຫຍ້າ ໂດຍສະເພາະແມ່ນຄົນຢູ່ຕ່າງແຂວງ. ແຕ່ຄົນຢູ່ໃນເມືອງນີ້ ຢູ່ຫໍພັກ ເຊົ່າຫ້ອງພັກ ຢູ່ອາຄານ ຊິມີນະໂຍບາຍຫຍັງໃຫ້ເຂົາ? ເພາະວ່າປັດຈຸບັນນີ້ບໍ່ແມ່ນແຕ່ວຽກຫຼັກ ບໍ່ແມ່ນແຕ່ພະນັກງານລັດ, ພະນັກງານເອກະຊົນຄືກັນ. ເຂົາມີວຽກຫຼັກແລ້ວ ເຂົາມີວຽກເສີມ ແລ້ວກໍມີວຽກພິເສດອີກ ຈຶ່ງຄ່ອຍຢູ່ລອດ. ຍ້ອນຫຍັງ? ພວກທ່ານກໍຮູ້ເນາະ, ຫຼາຍທ່ານກໍນຳສະເໜີຢູ່ວ່າ ຍ້ອນບັນຫາເງິນມັນເໜັງຕີງຫຼາຍ, ມັນບໍ່ຄົງທີ່, ລາຄາສິນຄ້າກໍບໍ່ຄົງທີ່. ຂ້າພະເຈົ້າຈະເວົ້າເຖິງໃນຂົງເຂດຕໍ່ໄປຫັ້ນເນາະ. ທຸກຂະແໜງການ ບໍ່ວ່າເຮັດການປູກ, ການລ້ຽງ, ການຄ້າ, ການຂາຍນີ້ ຕ້ອງການຄົນໝົດ. ດຽວນີ້ນີ້ນະ ມັນບໍ່ແມ່ນຄືເຄື່ອງຈັກຊັກຜ້າເດ້ເນາະ. ເອົາເສື້ອຜ້າ ເອົາເຂົ້າມາກົດບາດດຽວ ມັນກໍແລ່ນເອງມັນໝົດ ມາແລ້ວກໍໄມ່ໄດ້ຕາກ. ອັນນີ້ທຸກຢ່າງນີ້ຕ້ອງໃຊ້ຄົນໝົດ ທຸກຂົງເຂດວຽກງານ. ບັດລະຫຼັ່ງໄຫຼໄປພຸ້ນໝົດ ໄປທຸກທີບທຸກແດນ ມີໝົດ. ຄົນຄຳມ່ວນກໍມີ ສະຫວັນນະເຂດກໍມີ ຈຳປາສັກກໍມີ ມີໝົດທຸກຂົງເຂດ ຕັ້ງແຕ່ 24 ຊົ່ວໂມງຢູ່ເມືອງເຂົາຫັ້ນນະ ແມ່ນຄົນລາວເກືອບວ່າເກືອບໝົດ. ຕົວເລກກໍລາຍງານຢູ່ດອກວ່າ 300,000 ກວ່າຄົນ ແຕ່ຕົວຈິງມັນຊິຈັກແສນ ພວກເຮົາຍັງບໍ່ຮູ້ ເພາະວ່າສ່ວນຫຼາຍກໍຫຼົບຫຼີກໄປແດ່ກໍມີເນາະ. ຕົວນີ້ກໍເບິ່ງ ອັນນີ້ແມ່ນພາກທຸລະກິດ ພາກລັດເຮົາເອງກໍຄືກັນເນາະ. ຄັນເງິນເດືອນໜ້ອຍຫຼາຍ ພວກເຮົາກໍຢູ່ບໍ່ລອດ ສຸດທ້າຍກໍຕ້ອງອອກມາເຮັດຢ່າງອື່ນ. ຂ້າພະເຈົ້າໄດ້ຍິນ ໄດ້ຮັບຮູ້ແລ້ວຈຳນວນໜຶ່ງວ່າ ໃນປີນີ້ ພະນັກງານລັດແຕ່ລະຂົງເຂດນີ້ ລາອອກຈຳນວນຫຼາຍ ເພື່ອປະກອບອາຊີບອື່ນ. ຕໍ່ໄປແລ້ວ ລັດເຮົາຊິມີຄົນເຮັດວຽກຢູ່ບໍ່? ຊິມີຄົນທີ່ມາເປັນຕົວແທນສືບທອດເຮົາໄດ້ຢູ່ບໍ່? ຄົນທີ່ມີຄວາມຮູ້ຄວາມສາມາດຕົວນີ້ ເຮົາກໍຕ້ອງເບິ່ງຄືນ. ອັນນີ້ແມ່ນຂ້າພະເຈົ້າຝາກເຖິງລັດຖະບານຫາວິທີແກ້. ສ່ວນໃນຂົງເຂດທີສອງ ຂ້າພະເຈົ້າເຫັນວ່າງົບປະມານ ໃນງົບຂົງເຂດງົບປະມານແຫ່ງລັດຫັ້ນ ຍັງບໍ່ທັນວາງງົບປະມານຊັດເຈນເທື່ອ ເລື່ອງກ່ຽວກັບປີທ່ອງທ່ຽວເຮົານີ້ເນາະ. ປີທ່ອງທ່ຽວແມ່ນປີ 2024 ນີ້ ມັນບໍ່ແມ່ນເປັນປີກໍ ມັນມີແຕ່ອີກເດືອນໜ້າເດືອນຮືໜຶ່ງ ແມ່ນປີທ່ອງທ່ຽວແລ້ວ. ພວກເຮົາເຮັດຫຍັງແດ່ໃນງົບປະມານປີ 2023? ບໍ່ແມ່ນປີທ່ອງທ່ຽວ 2024 ແລ້ວວາງງົບປະມານປີ 2024, 2023 ເຮົາກໍວາງງົບປະມານກ່ອນ ວ່າເຮົາຊິເຮັດອີ່ຫຍັງ. ເພາະເປົ້າເຮົານີ້ແມ່ນຈາກ 2 ລ້ານຄົນ ນັກທ່ອງທ່ຽວເຂົ້າເປັນ 4-5 ລ້ານຄົນ. ເຮົາຊິມີແຕ່ເປົ້າລາຍຮັບເທົ່ານັ້ນບໍ? ເຮົາບໍ່ມີເປົ້າລາຍຈ່າຍບໍ? ເຮົາບໍ່ມີເຮັດການໂຄສະນາ ສື່ໂຄສະນາຕ່າງໆ ຢູ່ເຂດອ້ອມແອ້ມປະເທດບໍ? ຫຼືວ່າໂຄສະນາ ຫຼືວ່າງົບປະມານມາທົດແທນເລື່ອງກ່ຽວກັບວີຊາ ຫຼຸດຄ່າວີຊານຳເຂົ້າໜ້າດ່ານຫັ້ນ ຫຼືວ່າຈັ່ງໃດ? ພວກເຮົາບໍ່ມີແບບແຜນເລີຍຢູ່ໃນງົບປະມານຂອງໂຕນີ້ຫັ້ນ ກໍຢາກໃຫ້ເບິ່ງຄືນ. ແລະ ຄວາມພ້ອມເຮົາເດ? ຄົນເຮົາຊິມີຢູ່ໃສໃນ SME? ເພາະວ່າການທ່ອງທ່ຽວນີ້ມັນເລັງໃສ່ຄົນເປັນຫຼັກ, ການບໍລິການຮ້ານຄ້າ, ຮ້ານອາຫານ, ໂຮງແຮມ ເຊິ່ງໃຊ້ຄົນໝົດເນາະ. ບໍ່ວ່າເຮົາຊິນຳຄົນຈາກທາງອື່ນເຂົ້າ ມັນກໍຄົງຊິລຳບາກເນາະ. ໂຕນັ້ນແມ່ນບັນຫາຢາກຝາກຄືນເນາະ. ສ່ວນໂຕສຸດທ້າຍທີ່ຂ້າພະເຈົ້າຍັງມີເວລາໜ້ອຍດຽວເນາະ, ຂ້າພະເຈົ້າຢາກເວົ້າເຖິງເລື່ອງບັນຫາເລື່ອງ ເມື່ອເກີດບັນຫາແບບນັ້ນແລ້ວຫັ້ນ ສັງຄົມນີ້ເລີ່ມມີຄວາມສັບສົນ, ມີຄວາມຫຍຸ້ງຍາກ. ການລັກລົດຈັກນີ້ບໍ່ເຄີຍແກ້ໄຂບັນຫາໄດ້ຈັກເທື່ອ ລົດຈັກນີ້ນະ. ພະນັກງານຂ້າພະເຈົ້າເອງນີ້ຖືກລັກລົດຈັກໄປນີ້ຫົກຄັນແລ້ວ, ຂະໜາດພະນັກງານຕົວເອງ. ຊິແກ້ກັນໄດ້ຈັກເທື່ອເນາະ? ຮ້ານຂາຍລົດຈັກມືສອງກໍເຕັມ, ຮ້ານຂາຍໝວກກັນນັອກກໍບັກຫຼາຍມືສອງ ກໍເປີດ ບໍ່ເຫັນປາບປາມຫຍັງຈັກດີ້. ພວກເຮົາກໍຕ້ອງເບິ່ງ ລົດຈັກນີ້ມັນແກ້ບໍ່ຕົກຈັກເທື່ອ ການລັກລົດຈັກນີ້ນະ. ຢາກໃຫ້ແກ້ຈິງຈັງເບິ່ງວ່າມັນຊິແກ້ໄດ້ບໍ່ເນາະ. ບໍ່ເວົ້າເລື່ອງອື່ນດອກ. ຂໍຂອບໃຈນຳ.